ໄມ້ຍົກຂຶ້ນນີ້ຄົບໝົດແຫຼະ. ຕົວຍົກຂຶ້ນ ຕັ້ງ ສະເພາະແບບຍົກຂຶ້ນນີ້ແມ່ນສະເພາະ ອັນນັ້ນມັນຄົບແລ້ວ ຄົບແລ້ວ ຕັ້ງຂຶ້ນ ສະເພາະຕັ້ງຂຶ້ນນີ້ມັນຄົບແລ້ວ. ໂດຍ ຕອນນີ້ຄືຄົບສຳລັບຍໍ ພີ່ນ້ອງ ສຳລັບຍໍຂຶ້ນ ແຕ່ວ່າຊິເຮັດຕໍ່ໄປແມ່ນຍັງບໍ່ມີ ໂດຍສະເພາະສັງກະສີ ແລ້ວກະຝາແອ້ມ ແລ້ວກະບານປະຕູ ວົງກົບ ບານປະຕູພວກນີ້ແຫຼະ. ຂໍຖາມແດ່ຊັ້ນ ແລ້ວຜົວເດ້ ຜົວນ້ອງເດ້ ຖາມ ເຫັນແລ້ວບໍ່ໄມ້ຫັ້ນ? ເຫັນບໍ່? ດີໃຈນຳເດີ. ໂດຍ ຫຼານຮູ້ສຶກຈັ່ງໃດ ເຫັນໄມ້ ໄດ້ໄມ້ແລ້ວ? ດີໃຈ ດີໃຈເນາະ. ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານກະດອນ ເມືອງທ່າແຕງ ແຂວງເຊກອງ. ໄດ້ເດີນທາງມາກັບທີມງານພີ່ນ້ອງ. ມື້ນີ້ກະພໍດີອັນມາຮັບໄມ້ ຫຼືວ່າມາຊື້ໄມ້ພີ່ນ້ອງ ໄມ້ໃຫ້ນ້ອງຈັນທະນາພີ່ນ້ອງ. ກະຖ້າຜູ້ໃດໄດ້ເບິ່ງນຳຄລິບນຳຊ່ອງຂອງບ່າວຕຽງພີ່ນ້ອງ ກະທາງທີມງານເຮົາກະໄດ້ເອົາໄມ້ລົງຊື້ໄມ້ໃຫ້ນ້ອງຈັນທະນາ. ແຕ່ວ່າຕອນເຮົາຊື້ຫັ້ນ ຕອນເຮົາເອົາໄມ້ລົງຫັ້ນ ນ້ອງຈັນທະນາເພິ່ນບໍ່ຢູ່ພີ່ນ້ອງເອີຍ ເພິ່ນບໍ່ໄດ້ຢູ່ເຮືອນ ເພິ່ນໄປອັນພຸ້ນລະ ໄປຫາເກັບຫອຍ. ພໍດີບັດນີ້ນ້ອງເພິ່ນມາແລ້ວ ກະພໍດີຊິໄປຖາມຄວາມຮູ້ສຶກນ້ອງເພິ່ນ ແລ້ວກະຊິໄປຖາມເປັນຈັ່ງໃດແດ່ ເພາະວ່າທາງບ່າວຕູນເອງກະບໍ່ເຄີຍໄດ້ມາຫານ້ອງຈັກເທື່ອພີ່ນ້ອງ. ທາງນ້ອງຈັນທະນາເພິ່ນເຄີຍລົງມາຫາກັບທີມງານແຕ່ນ້ອງພີນນີ້ ແຕ່ວ່າຄລິບນີ້ກະຊິໄປຫານ້ອງຈັນທະນາໄປກ່ອນພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບຄລິບນີ້ກະຊິພາພໍ່ແມ່ພີ່ນ້ອງໄປຮູ້ຈັກນ້ອງຈັນທະນາໃນມຸມມອງ ຫຼືວ່າໃນຊ່ອງຂອງບ່າວຕູນ ແລ້ວກະຊິໄປຖາມ ເພາະວ່າທາງບ່າວຕູນເອງກະເຫັນທາງບ່າວຕຽງເພິ່ນໄດ້ແຈ້ງຂ່າວດີສຳລັບນ້ອງຈັນທະນາເພິ່ນ. ແຕ່ວ່າບໍ່ຮູ້ວ່າງົບທີ່ບ່າວຕຽງເພິ່ນແຈ້ງຫັ້ນ ທາງທີມງານເຮົາໄດ້ຊື້ຫຍັງແດ່ແຫຼະ. ເພາະວ່າເວົ້າເລື່ອງເງິນກະເພິ່ນໄດ້ໃຫ້ທາງທີມງານ ຄືທາງບ່າວອານົງ ບ່າວເມກ ແລ້ວກະຊິຖາມທາງທີມງານເລີຍວ່າໄປພໍ້ຢູ່ໃສ ແລະເປັນຈັ່ງໃດ ນ້ອງຈັນທະນາຢູ່ກັບຜູ້ໃດ ເປັນຈັ່ງໃດພີ່ນ້ອງ. ແລ້ວກະຊິຖາມຫຼາຍຢ່າງເລີຍວ່າເລື່ອງເຮືອນເລື່ອງຊານນີ້ເປັນຈັ່ງໃດ ຊິດຳເນີນການແນວໃດແດ່ພີ່ນ້ອງ. ໄປ ນີ້ທີມງານຢູ່ທາງຫຼັງພີ່ນ້ອງ. ປາດໂທ້ ນີ້ ສະບາຍດີເດີບ່າວເຈັບເດີ. ສະບາຍດີເດີ ສະບາຍດີເດີບ່າວເມກ. ເຮັດຫຍັງເນາະ? Happy birthday ເດີ. ຂໍໃຫ້ມີຄວາມສຸກຫຼາຍໆເດີ. ບໍ່ມີໄດ້ເຄ້ກເດ້. ເປັນຫຍັງ? ບໍ່ມີເຄ້ກເດີ. ໂດຍ ເອົາ ຢູ່ຫັ້ນກໍໄດ້ ຊິຖາມນະ. ຜູ້ໜຶ່ງບໍ່ໄດ້ ຜູ້ໜຶ່ງກໍໄດ້. ຢາກຮູ້ວ່ານ້ອງຈັນທະນານີ້ອາຍຸຈັກປີແລ້ວເພິ່ນນະ? ບ່າວຕູນເຫັນຢູ່ ແຕ່ວ່າບໍ່ໄດ້ເບິ່ງລາຍລະອຽດປານໃດ. 11 11 ປີບໍ່? ຄ່າວໆໄດ້ບໍ່ ນ້ອງເພິ່ນຢູ່ກັບໃຜ? ຢູ່ກັບແມ່ ສອງຄົນນີ້ບໍ່? ມັນລູກນ້ອງລາວສອງຄົນ. ໂອ້ ສາມສີ່ຄົນ. ໂອ້ ສີ່ຄົນ. ປະມານນັ້ນ ຢູ່ສີ່ຄົນ ບໍ່ສາມກໍສີ່ ແຕ່ວ່າເຮົາກໍລືມ ນ້ອງຈັນທະນານີ້ລູກຄົນທີເທົ່າໃດນີ້? ຄົນທີໜຶ່ງ ຜູ້ກົກເລີຍ. ໂອ້ ແບກພາລະເດ້. ແມ່ນ ພັດຜູ້ກົກ ເຮັດເປັນເບິດທຸກຢ່າງ. ໂດຍໆໆໆ ແຕ່ວ່າເຮົາກໍບໍ່ໄດ້ຕັ້ງໃຈເຈີດອກ ເຮົາຄິດວ່າຄົນອື່ນເກັບຂວດນະ. ຖ່າຍມື້ນັ້ນນະ ຄືໄອ້ຕຽງລາວລົງໄປ ຖ່າຍຄລິບລົງໄປແລ້ວ ບັດມາຮອດນີ້ ເອົ້າ ໂດຍໆ ກັບນ້ອງພິນ ບັດຖາມໄປຖາມມາກໍນ້າສາວ. ອໍ ນ້າສາວ. ອັນນີ້ຄືບ່ອນທີ່ຈຸດເລີ່ມຕົ້ນ ກໍຄືທີມງານເຫັນຕອນນ້ອງເພິ່ນເກັບກວາດເນາະ ກໍຄືນ້ອງຢູ່ກັບແມ່ ແລ້ວກໍມີນ້ອງອີກ. ໂອເຄພີ່ນ້ອງ ກໍໜ້າຈະປະມານນີ້ພີ່ນ້ອງເນາະ. ກໍທາງນ້ອງຈັນທະນາເພິ່ນ ພໍດີທາງທີມງານເຫັນນ້ອງເພິ່ນໄປເລາະເກັບກວາດ ພໍດີທາງບ່າວຕຽງກັບທີມງານເຫັນ ຖ່າຍເລີຍນະຕອນນັ້ນພີ່ນ້ອງເນາະ. ໄປພີ່ນ້ອງ ຊິໄປຫານ້ອງຈັນທະນາ ໄປ ໄປນະ. ໂດຍ ອັນນີ້ກໍຄືໄມ້ທີ່ທີມງານເຮົາໄດ້ຊື້ພີ່ນ້ອງ. ຖ້າຜູ້ໃດໄດ້ເບິ່ງນຳຊ່ອງຂອງບ່າວຕຽງເພິ່ນ ກໍຄືໄມ້ທີ່ທີມງານເຮົາໄດ້ຊື້ ໄມ້ເສັ້ນ ໄມ້ 48 ນີ້ລວມທັງໝົດ 70 ໂຕພີ່ນ້ອງເອີຍ. ແລ້ວກະໄມ້ແປ້ນ ລວມທັງໝົດມີ 60 ໂຕພີ່ນ້ອງ. ຢູ່ໃນນີ້ໂຕລະ 70,000 ກີບ ລວມທັງໝົດເປັນເງິນກະປະມານຢູ່ 9,100,000 ຖ້າຕີເປັນເງິນບາດປະມານຢູ່ໝື່ນກວ່າພີ່ນ້ອງ. ສະບາຍດີເດີບ່າວນົງເດີ. ໂດຍ. ໂດຍ ພໍດີພໍ້ບ່າວນົງຢູ່ນີ້ເລີຍ ຊິໄດ້ຖາມເລີຍເລື່ອງ ໂດຍ ຂໍ້ມູນ. ໄມ້ນີ້ໄມ້ຫຍັງບ່າວນົງ? ໄມ້ບາກ. ອໍ ໄມ້ບາກ. ງາມເດ້ເນາະ ເພິ່ນເລື່ອຍເນາະ. ງາມ. ໜາອີກ. ໜາເດ້ນີ້ ແປ້ນປູໄດ້ເລີຍ ຄັກ. ໂດຍ ພໍດີງາມ. ພໍດີງາມເລີຍແປ້ນປູ. 4 ແມັດ. ເຮົາໄປຊື້ຍັງບໍ່ໄດ້ງາມສ່ຳນີ້. ໂດຍ. ອັນນີ້ຖືວ່າເພິ່ນເລືອກໃຫ້ຮຽບຮ້ອຍນະ. ອ້າຍໂທບອກວ່າເອົາໂຕຄັກເດີ ງາມໆເດີ. ແຕ່ວ່າມອດບໍ່ ເລື່ອງມອດນີ້ເຮົາກໍບໍ່ຮູ້ເລີຍເນາະ ໄມ້ບາກມັນກໍມອດຢູ່ແລ້ວ. ໂດຍ ໂດຍ ໂດຍ. ເຮົາກໍຖ້າວ່າມີເງິນເຮົາກໍຊື້ແນວທາດຽວກັນເຮົາ. ໂດຍ. ເນາະ. ໂດຍ ບັດນີ້ນ້ອງຂໍຖາມແດ່ຊັ້ນ. ໂດຍ. ທີ່ຈະສ້າງເຮືອນໃຫ້ນ້ອງເພິ່ນປະມານ ແບບວ່າປະມານໃດ ເພື່ອວ່າມັນມີບ່ອນໃດບ່ອນໜຶ່ງມັນຂາດ ແລະຖ້າເພື່ອວ່າມີອັນ FC ຫຼືວ່າຜູ້ໃຫຍ່ໃຈບຸນທາງບ່າວຕູນແດ່ ເພິ່ນໄດ້ເຫັນຄລິບແລ້ວ ໂດຍ ເພື່ອວ່າເພິ່ນຢາກຈະມີນ້ຳຈິດນ້ຳໃຈ ຢາກຊ່ອຍ ຢາກສົມທົບໄປຫຍັງຫັ້ນນະ. ໂດຍ. ຄິດວ່າຕອນນີ້ນີ້ແມ່ນຫຍັງທີ່ຍັງແບບວ່າເປັນຂັ້ນຕອນຕໍ່ໄປໃນການທີ່ຈະຊື້ອັນນະຂອງທີມງານເຮົາ? ໂດຍ ໂດຍ ເພາະວ່າທາງທີມງານເຮົາກະ ເພາະວ່າບ່າວຕູນກຳລັງມາເລີຍເນາະ. ໂດຍ ແມ່ນໆໆ ປຶກສາທາງນ້ອງເພິ່ນນັ້ນແຫຼະ ທາງທີມງານລວມກັນ ທັງບ່າວຕຽງ ນ້ອງເມກ ແລ້ວກະທາງບ່າວເຈັບນັ້ນແຫຼະ. ໂດຍ. ກັນວ່າຊິເຮັດເຮືອນໃຫ້ນ້ອງເພິ່ນ ແບບເຮືອນນ້ອງນ້ຳຝົນຫັ້ນແຫຼະ. ໂດຍ. ໂອ້ ຄືນ້ອງນ້ຳຝົນ ຫົກຫັ້ນແຫຼະ ແບບນັ້ນ. 5 ຄູນ 6 ບໍ່? ໂດຍ ແອ້ມເລີຍ. ອ້ອມເລີຍນະ ແບບແອ້ມຮອບອ້ອມເລີຍ. ໂດຍ ມີແຕ່ເຮັດທາງໄກຂຶ້ນ ແລ້ວກະໃນຢູ່ຫ້ອງໃນອັນນີ້ ເຂົາເອົາອັນນັ້ນຂັ້ນເອົາ ແຕ່ກາງເອົານະ. ໂດຍ ໂດຍ ໂດຍ. ເບິ່ງງົບ ແບບປະຢັດງົບ. ຕອນນີ້ພີ່ເນາະ ໄດ້ແລ້ວໄມ້ແປ້ນ ແລ້ວກະໄມ້ເສັ້ນນີ້ເນາະ ໄມ້ເສັ້ນນີ້ກະຈັກຊິພໍຢູ່ບໍ່ຍັງບໍ່ຮູ້ນະ ແຕ່ວ່າບ່າວນົງເອົາແບບຄ່າວໆ. ອໍ ເອົາຊື້ຄ່າວໆມາກ່ອນ. ໂດຍ ໃຫ້ມັນຍໍຂຶ້ນໄດ້ນະ. ແລ້ວກະເສົາ ບ່າວນົງສັ່ງມາ ແຕ່ຍັງບໍ່ທັນຮອດ. ແລ້ວໄມ້ຍົກຂຶ້ນນີ້ຄົບໝົດແຫຼະ. ໂຕຍົກຂຶ້ນນະ ຕັ້ງ ຕີນເສົາ ສະເພາະແບບຍົກຂຶ້ນນີ້ແມ່ນສະເພາະອັນນັ້ນມັນຄົບແລ້ວ. ຄົບແລ້ວ ຕັ້ງຂຶ້ນ. ສະເພາະຕັ້ງຂຶ້ນນີ້ມັນຄົບແລ້ວ. ໂດຍ. ລວມກັບອຸປະກອນ. ໂດຍ. ເຫຼັກຕະປອກຕະປູ ອຸປະກອນນີ້ຍັງ ເຫຼັກຕະປູຍັງ. ຍັງເນາະ. ພໍໝົດເລີຍເດ້ ກັບນ້ອງເມກຊື້ ເພາະເງິນທາງບ່າວຕຽງເພິ່ນກໍ 30,000 ບາດ. ໂດຍ. ຢູ່ 10 ປາຍລ້ານເນາະ. ໂດຍ ປະມານນັ້ນແຫຼະ. ແຕ່ວ່າມີຜູ້ໃຫຍ່ໃຈດີຄົນໜຶ່ງເພິ່ນຕື່ມມາອີກເປັນ 20 ອໍ 20 ລ້ານ ກໍເລີຍຊື້ໝົດເນາະ. ໝົດເລີຍ ງົບໂຕ 30,000 ບາດຫັ້ນ. ອໍ ຕອນນີ້ໝົດແລ້ວບໍ່? ຕອນນີ້ງົບ ໝົດແລ້ວ. ໝົດແລ້ວເນາະ. ໂດຍ. ຕອນນີ້ບໍ່ມີ ແຕ່ວ່າຕໍ່ໄປວາງແຜນວ່າຊິຍົກຂຶ້ນນັ້ນແຫຼະ ແຕ່ບໍ່ທັນມີອຸປະກອນ. ໂດຍ ໂດຍ. ອຸປະກອນເຫຼັກຕະປອກຕະປູນັ້ນແຫຼະ. ເຫຼັກຕະປອກຕະປູ. ເພາະວ່າທາງອ້າຍກໍວ່າໃຫ້ທາງພໍ່ແມ່ພີ່ນ້ອງເພິ່ນນະ ຍາດຕິພີ່ນ້ອງມາເຮັດນັ້ນນະ. ໂດຍ ບໍ່ມີເງິນ ໃຫ້ນ້ອງມາເຮັດເນາະ. ໂດຍ ຖ້າມັນພຽງຍົກຂຶ້ນໄດ້ນະ ມາບາກມາຫຍັງເຮັດໃຫ້ເພິ່ນຍົກຂຶ້ນໄດ້ ແລ້ວກໍຈຶ່ງເຮັດເທື່ອລະຂັ້ນເທື່ອລະຕອນໃຫ້ ໂດຍ ໂດຍ. ເພິ່ນຫາພີ່ນ້ອງເພິ່ນເຮັດເບິ່ງເນາະ ແບບເຮືອນນ້ອງນ້ຳຝົນຫັ້ນແຫຼະ ແລກໆກໍບໍ່ມີຫຍັງດອກ. ໂດຍ. ທາງອ້າຍກັບທີມງານກັບບ່າວຕຽງເພິ່ນວ່າເຮັດຈັ່ງໃດມັນຊິຂຶ້ນຫັ້ນນະ ເລີຍສັ່ງໃຫ້ເຮັດເລີຍ. ຖ້າວ່າບໍ່ມີໃຜບາກ ກໍທາງທີມອ້າຍ ທາງງານ ທາງອ້າຍຊິໄປບາກເອງຫັ້ນນະ ຄິດໃນໃຈນະ ມື້ນັ້ນ. ເພາະວ່າຕອນນັ້ນເພິ່ນກໍຍັງຈັດງານຈັ່ງ ງານແຕ່ງນີ້ ງານແຕ່ງ. ອ້າຍວ່າຊິບາກເອງເລີຍນະ ແຕ່ວ່າດີແຕ່ພີ່ນ້ອງເພິ່ນມາຊ່ອຍ ຍົກຂຶ້ນໄດ້ເດ້ ຖືວ່າກໍຍັງໜ້ອຍໜຶ່ງແຫຼະ ສຳເລັດແຫຼະ ນ້ອງນ້ຳຝົນເນາະ ກໍຍັງໜ້ອຍໜຶ່ງ. ແຕ່ວ່ານີ້ກໍຍັງຄືອ້າຍວ່າແຫຼະ ຍັງສັງກະສີ. ເອົາ ອັນນີ້ຍັງຫຼາຍ ອັນນີ້ຍັງຫຼາຍ ສັງກະສີ ຍັງມາແປ້ນປູນໄດ້ເດ້ ແປ້ນແອ້ມ. ເອົາແບບຄິດວ່າເລີຍ ຄິດວ່າສຳລັບໃຫ້ອ້າຍລອງເວົ້າພາບລວມເລີຍ ເຮືອນນ້ອງປະມານນີ້ ປະມານນີ້ ປະຕູປະມານນີ້ ປະມານນີ້ ລອງ ລາຄາບໍ່? ແບບຄ່າວໆນະ ແບບວ່າເຮືອນປະມານນີ້ເດີ ປ່ອງອ່ຽມປະມານນີ້ ປະຕູໃຫຍ່ປະມານນີ້ ເພື່ອວ່າມີທາງຜູ້ໃຫຍ່ເພິ່ນ ຫຼືວ່າ FC ເພິ່ນເຫັນຫັ້ນນະ. ປ່ອງອ່ຽມກະບໍ່ຫຼາຍດອກ ເບື້ອງລະສອງ ເບື້ອງລະສອງ. ໂດຍ ເບື້ອງນີ້ສອງ ເບື້ອງນີ້ສອງ ເບື້ອງນັ້ນສອງ ເບື້ອງນັ້ນສອງ. ປະຕູກະໜຶ່ງ ປະຕູໜຶ່ງ ມີແຕ່ທາງເຂົ້າທາງອອກເລີຍ. ໂດຍ ທາງເຂົ້າທາງອອກເດ້ ເພາະວ່າຖ້າວ່າຊິເຮັດເຮືອນຄົວ ເຮົາບໍ່ເວົ້າຕອນນັ້ນ ຖ້າວ່າຊິເຮັດເຮືອນຄົວ ຈຶ່ງວ່າການເຮັດປະຕູສອງຫັ້ນນະ. ສະແດງວ່ານັ້ນນະຄືງົບປະຢັດທີ່ສຸດເລີຍ ປະຢັດສຸດ ປະຢັດສຸດແຫຼະຫັ້ນ. ໂດຍ ເພາະວ່າວົງມີສີ່ວົງ ວົງອ່ຽມສີ່ວົງພີ່ນ້ອງ. ໂດຍ ຫາກັບປະຕູ ວ່າເທົ່ານັ້ນ. ກະສະຫຼຸບໄດ້ວ່າຕອນນີ້ກໍຄືທີ່ຖ້າຊິຊື້ອີກເດ້ ໂຕໜັກໆຫັ້ນນະ ໂຕແບບຫຼັກໆກໍຄືໜຶ່ງນັ້ນແມ່ນສັງກະສີ ສັງກະສີກ່ອນແຫຼະ ສັງກະສີເລີຍ ແລ້ວກະແອ້ມ ແອ້ມ ແປນແອມນີ້ຍັງບໍ່ທັນມີເລີຍ. ແປນແອມນີ້ຍັງບໍ່ທັນເວົ້າ ເອົາອັນກ່ອນ ວົງປະກົບກ່ອນ. ເພາະມັນຕ້ອງເປັນຂັ້ນຕອນເດ້. ຢ້ານໂຕນີ້ບໍ່ພໍ. ໃສ່ຫຼາຍ. ໄມ້ຊຽນນີ້ໜ້າຈະບໍ່ພໍ ບໍ່ພໍ ປະມານ 100 ປາຍ. ໂດຍ. ແຕ່ຖ້າເບິ່ງນີ້ບໍ່ພໍໂຕນີ້. ຍໍຂຶ້ນກ່ອນຫັ້ນນະ. ສ່ຳຍໍຂຶ້ນນີ້ຍໍໄດ້ແລ້ວອັນນີ້. ໂດຍ ປູຫັ້ນ. ຍໍຂຶ້ນກໍປູໄດ້. ປູນີ້ປູໄດ້ແລ້ວ ປູ. ໂດຍ. ປູ ຊິວ່າງ່າຍໆ ມີແຕ່ຍໍຂຶ້ນນະໄດ້ນະ. ໂດຍ. ຍໍຂຶ້ນປູແຫຼະ. ຖ້າຍໍຂຶ້ນແລ້ວ ດຳເນີນຕອນຕໍ່ໄປກໍຄືມຸງ. ໂດຍ ມຸງ. ມຸງແລ້ວກໍຄືແອມ. ໂດຍ. ແອມແລ້ວກໍຄືເບົາແລ້ວບັດນີ້. ເບົາ. ເບົາແລ້ວບັດນີ້. ເພາະວ່າເຮົາກໍຢາກປູກ່ອນເດ້. ປູໄວ້ກ່ອນ. ໂດຍ ໂດຍ ໂດຍ. ສັງກະສີລົບຮຽບຮ້ອຍບັດນີ້. ຖ້າເຮັດສັງກະສີແລ້ວກໍມັນກໍຍາກອີກ ໝໍຢູ່ລຸ່ມຍ່າງຫັ້ນນະ. ທີ່ວ່າຊິມຸງຍາກ ກໍຍາກເດ້ຍ່າງ. ແມ່ນ ປູເລີຍ ແມ່ນ ແລ້ວກໍມຸງເລີຍ ແລ້ວກໍຍ່າງງ່າຍເດ້. ແມ່ນໆໆ. ເລີຍວ່າຍັງແຕ່ສັງກະສີກັບແປນແອມ. ແມ່ນແຫຼະ ແປນແອມ ແລ້ວກໍວົງປະຕູວົງອຽບ. ອຸປະກອນນີ້ຖ້າບໍ່ມີເຮົາກໍພໍໄດ້ຊື້ໄດ້ຢູ່ ເຮົາຊື້ເອງກໍໄດ້ເນາະ ສຳເລັດຕະປູ. ຄັນມັນຈຳເປັນອີ່ຫຼີກໍເກັບກັນ. ນັ້ນແຫຼະ ອອກກັນ. ຖ້າໃຫ້ເຮັດຈັ່ງໃດກໍໄດ້ ໃຫ້ເຮືອນນ້ອງໄດ້ຢືນຂຶ້ນຫັ້ນນະ. ແມ່ນແຫຼະ ເພາະວ່າບໍ່ມີເດ້ຕອນນີ້ພີ່ນ້ອງ. ໂດຍ ເພາະວ່າບໍ່ມີ. ບໍ່ມີພໍເກັບແລ້ວບັດນີ້ ມີແຕ່ວ່າ ໂດຍ ຖ້າວ່າພີ່ນ້ອງເພິ່ນມາແລ້ວ ເຮົາກໍມີແຕ່ວ່າໃຫ້ເພິ່ນບາກບາກແລ້ວຍໍຂຶ້ນ ແລ້ວເຮົາຊິໄປຊື້ເອງຕະປູ. ໂດຍ. ຈັ່ງນັ້ນ. ຕະປູນີ້ກໍໃຊ້ປະມານ 6-7 ແສນ ໜ້າຈະພໍບໍ່? ປະມານນັ້ນແຫຼະ 1,100. ປະມານ 1,100. ໂດຍ. ປະມານ 1,000 ບາດພີ່ນ້ອງ. 1,000 ບາດພີ່ນ້ອງ ພໍດີ. ແລ້ວກະດິນທີ່ນ້ອງຢູ່ປັດຈຸບັນນີ້ແມ່ນດິນຂອງນ້ອງເອງບໍ່? ຕາມທີ່ອ້າຍຮູ້. ແມ່ເພິ່ນ. ອໍ ນ້າສາວແຫຼະ ດິນແມ່. ອໍ ສະແດງວ່ານ້ອງຈັນທະນານີ້ເປັນພີ່ນ້ອງກັນກັບນ້ອງພີນ? ພີ່ນ້ອງດຽວ. ອໍ ນ້າສາວ. ເອົາ ນ້ອງພີນ ນ້ອງພີນເປັນນ້າສາວ? ເປັນນ້ອງຂອງແມ່ເພິ່ນ. ອໍ ນ້ອງພີນ. ແມ່ນ ນ້າສາວຊັ້ນ. ໂດຍ ນ້າສາວ. ນ້າສາວກັບຫຼານ. ໂດຍ. ອັນນີ້ຄືເຮືອນນ້ອງພີນເດີພີ່ນ້ອງເດີ. ໂດຍ. ຄືເຮືອນນ້ອງພີນ ອັນນີ້ຄືເຮືອນນ້ອງຈັນທະນາເພິ່ນ. ໂດຍ. ກະຕ່າງຄົນຕ່າງບໍ່ມີຫຍັງ. ສະແດງວ່າດິນທີ່ນ້ອງຈັນທະນາອາໄສຢູ່ປັດຈຸບັນນີ້ ແມ່ນດິນຂອງນ້າສາວນີ້ແບ່ງໃຫ້. ໂດຍ. ກໍຄືແມ່ຂອງນ້າສາວນີ້. ແມ່ຂອງແມ່ຫັ້ນແຫຼະ. ແມ່ຂອງແມ່. ແມ່ຂອງແມ່ແບ່ງໃຫ້. ແມ່ຂອງແມ່ເພິ່ນແບ່ງໃຫ້. ກໍແບ່ງສ່ຳນີ້ແຫຼະ. ໂດຍ. ເຮືອນນະ ກໍສ່ຳປູເຮືອນນະເນາະ. ມັນກໍລູກເຕົ້າເພິ່ນໄດ້ແບ່ງກັນ. ໂດຍ ໂດຍ ໂດຍ. ດິນໜ້ອຍດຽວເດ້. ແບ່ງຄົນລະລົມເຮືອນ. ໂດຍ. ແລ້ວກໍບໍ່ຍາກດອກດິນ ມີແຕ່ວ່າເລື່ອງນີ້ແຫຼະ. ສະແດງວ່າຕອນນີ້ດິນນີ້ມັນສະບາຍ ຫຼືເວົ້າເລື່ອງດິນມັນສະບາຍ ເພາະວ່າດິນຂອງນ້ອງເອງ. ແມ່ນ. ຈະບໍ່ມີການຊື້ ສະບາຍງ່າຍ ສະດວກຕົວນີ້. ງ່າຍ ງ່າຍຕົວນີ້. ຄັນບໍ່ເຮົາຊິໄປຊື້ນີ້ ຄືເຮືອນສາລີແມ່ນບໍ່? ແມ່ນ ຄືເຮືອນນ້ອງສາລີ. ໂອ້ 10 ປາຍລ້ານນີ້ກໍໄດ້ສັງກະສີເດ້. ໄດ້ແລ້ວຫັ້ນ. ມັນກໍໄດ້ຫຼາຍເຕີບພີ່ນ້ອງ. ໄດ້ຫຼາຍເຕີບ. ຄືນີ້ສົມມຸດບໍ່ຂາຍ 10 ປາຍລ້ານເທົ່ານັ້ນແຫຼະ ແມ່ນບໍ່? ແມ່ນ. ຕາມພີ່ນ້ອງເດ້ ເອົາ 10 ປາຍລ້ານກໍໄດ້ສັງກະສີເດ້ ຫັ້ນກະ ຫຼືວ່າປະຢັດງົບອີກຫຼາຍເຕີບ. ແມ່ນເນາະ. ຄິດວ່າງົບປະຢັດແນ່ຂອງນ້ອງເພິ່ນໜ້າຈະແມ່ນສ່ຳ ຕີເປັນເງິນລາວເລີຍ ຄິດວ່ານະ ເຮືອນຂະໜາດສ່ຳນັ້ນ 40 40 ລ້ານ. 40 ລ້ານພໍບໍ່ ຄິດວ່າ? ບໍ່ພໍເດ້. ບໍ່ພໍບໍ່? ໂດຍ. ປະມານ 50 ນີ້ແຫຼະ. ປະມານ 50. ໂດຍ. ປະມານ 80,000. 50 ເບິ່ງເດີ ນີ້ 20 ແລ້ວເນາະ ໂອ້ ກວ່າເດ້ ເພາະວ່າໄມ້ເຊື້ອລານີ້ກໍໝົດແລ້ວ 10. ໄມ້ເຊື້ອລານີ້ 30 10 ລ້ານ. 10 ສັງກະສີ 10 ສັງກະສີ 10 20 40 ແຫຼະ. 40. ປະຕູໂປ່ງອຽມນີ້ກໍໄດ້ ປະຕູໂປ່ງອຽມ 6-7 ລ້ານ. ສ່ຳ 50 ນີ້ແຫຼະ. 50 60. 50 60 ປະມານນັ້ນ. ໂດຍ. ເກືອບແສນ. ແສນບາດ. ປະມານແສນ. ເຮືອນຫຼັງໜຶ່ງ ປະມານແສນບາດນີ້ແຫຼະ. ແຕ່ວ່າເຮືອນຊິວ່າງາມກະງາມຫັ້ນແຫຼະ ກະໃຫ້ມັນດີກວ່າຫຼັງເກົ່າແດ່ວ່າຊັ້ນຊະ. ເຮົາບໍ່ໄດ້ຈ້າງຊ່າງເດ້. ບໍ່ໄດ້ຈ້າງຊ່າງ ກໍເຮັດເອງເລີຍ ພີ່ນ້ອງເພິ່ນມາເຮັດມາບາກມາຫຍັງພີ່ນ້ອງ. ຖ້າວ່າຈ້າງຊ່າງນີ້ກໍກວ່າແສນກວ່າ. ໂດຍ. ໂອເຄ ອ້າຍໜຸ່ມ ມີແຕ່ວ່າຈັ່ງຊັ້ນແຫຼະ ນ້ອງກໍຊິໄປຫານ້ອງເພິ່ນ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ. ສຳພາດເບິ່ງ. ໂດຍ ໂດຍ. ໂດຍ. ໄປ. ໂອເຄ ໂດຍ. ໂອເຄ ພີ່ນ້ອງເນາະ ກະຈາກທີ່ຖາມບ່າວນົງເພິ່ນກໍປະມານນັ້ນພີ່ນ້ອງເນາະ. ກໍຄືໄມ້ ສຳລັບໄມ້ນີ້ແມ່ນຕອນນີ້ຄືຄົບສຳລັບຍໍພີ່ນ້ອງ ສຳລັບຍໍຂຶ້ນ ແຕ່ວ່າຊິເຮັດຕໍ່ໄປແມ່ນຍັງບໍ່ມີ ໂດຍສະເພາະສັງກະສີ ແລ້ວກະຝາແອ້ມ ແລ້ວກະບານປະຕູ ວົງກົບ ບານປະຕູ ພວກນີ້ແຫຼະ ແມ່ນຍັງເດີພີ່ນ້ອງເດີ. ນີ້ແຫຼະເຮືອນຊານບ້ານຊ່ອງຂອງນ້ອງເພິ່ນພີ່ນ້ອງ. ນ້ອງເພິ່ນຢູ່ເຮືອນບໍ່? ໂອ້ ອັນນີ້ກໍຊິແມ່ນແມ່ເພິ່ນແຫຼະນີ້ ຈັກແມ່ນຈັກບໍ່ ບ່າວຕູນບໍ່ເຄີຍມາຫາຈັກເທື່ອເດ້ພີ່ນ້ອງ. ເຫັນແຕ່ທີມງານມາຫາພີ່ນ້ອງ ບ່າວຕູນຍັງບໍ່ເຄີຍໄດ້ມາຈັກເທື່ອ. ໂອ້ ສະຖານທີ່ຕັ້ງເຮືອນຊານບ້ານຊ່ອງນ້ອງເພິ່ນກະຄ່ອນຂ້າງວ່າດີເດ້ພີ່ນ້ອງ. ນີ້ ປທາງພຸ້ນກໍເປັນທົ່ງໄຮ່ທົ່ງນາພີ່ນ້ອງນີ້ ເປັນທົ່ງໄຮ່ທົ່ງນາ ກາງຄືນກໍ ໂອ້ ໄດ້ຍິນແຕ່ສຽງກົບສຽງຂຽດແລ້ວນີ້ ພຸ້ນ ໂທ້ ນີ້ ປາ ໂອ້ ຂໍຖາມແດ່ ສວນພວກເຈົ້າເອງບໍ່ນີ້? ໂດຍ ສວນພວກນ້ອງເອງ. ເຮົາຊິມາຫານ້ອງຈັນທະນາ. ໂດຍ. ເຈົ້າເປັນຫຍັງກັບນ້ອງຈັນທະນາ? ເປັນແມ່ລາວ. ໂອ້ ເປັນແມ່ບໍ່? ໂດຍ. ໂອ້ ເອົ້າ ນ້ອງຈັນທະນາເພິ່ນໄປໃສແລ້ວກໍຕອນນີ້? ບໍ່ຮູ້ເລີຍ. ເອົ້າ ໂທ້ ນ້ອງຈັນທະນາເພິ່ນບໍ່ຢູ່ພີ່ນ້ອງ ເຫັນແຕ່ແມ່ ມັນກໍຈະແມ່ນແມ່ເພິ່ນແຫຼະນະ ນີ້ຕິດເຮືອນເລີຍ ແຕ່ວ່າກໍເປັນມາລະຍາດໃນການເຂົ້າຫາແຫຼະພີ່ນ້ອງເອີຍ ຕ້ອງໄດ້ຖາມ ເພາະວ່າເຮົາບໍ່ຮູ້ເດ້ ເຮົາບໍ່ເຄີຍມາ ກໍຕ້ອງໄດ້ຖາມ. ໂດຍ ສະບາຍດີອີກຄັ້ງເດີ. ໂດຍ ສະບາຍດີ. ໂດຍ ເຮົາຊື່ຕູນເດີ ອາຕູນເດີ ບ່າວຕູນ. ໂດຍ ບ່າວຕູນ. ໂດຍ ນ້ອງຊື່ທອງມີເດີ. ທອງມີບໍ່? ໂດຍ. ອໍ ທອງມີ ທອງມີນີ້ຢູ່ກັບຄົນບ້ານນີ້ແຫຼະບໍ່? ໂດຍ ຢູ່ກັບຄົນບ້ານນີ້ແຫຼະ. ກັບຄົນບ້ານນີ້ເນາະ. ໂດຍ. ເປັນແມ່ຂອງນ້ອງຈັນທະນາພ້ອມ. ໂດຍ. ຈັນທະນານີ້ ມີລູກຈັກຄົນວະ? ມີລູກສາມຄົນ. ມີລູກສາມຄົນ. ຈັນທະນານີ້ເປັນລູກທີເທົ່າໃດ? ລູກທີໜຶ່ງ. ໂອ້ ເປັນລູກກົກເນາະ. ໂດຍ. ອໍ ໂທ້ ແຕ່ວ່າໜ້າເສຍດາຍພີ່ນ້ອງເອີຍ ຕອນນີ້ບໍ່ເຫັນນ້ອງຈັນທະນາເພິ່ນ ຈັກໄປໃສ? ແມ່ນເພິ່ນໄປເຂົ້າຫ້ອງນ້ຳບໍ່? ແມ່ນແຫຼະ ເພິ່ນວ່າຢາກເຂົ້າຫ້ອງນ້ຳ ເພາະວ່າກິນສົ້ມ. ເອີ ໄປເຂົ້າຫ້ອງນ້ຳ ເພາະວ່າກິນສົ້ມ. ໂດຍ. ເອົ້າ ກ່ອນຊິສົນທະນາໄປຫຼາຍກວ່ານັ້ນ ກະຂໍອະນຸຍາດຮູ້ອາຍຸແດ່ ອາຍຸຈັກປີລະ? ອາຍຸນ້ອງ 27 ປີ. ໂອ້ 27 ປີ. ໂດຍ. ບໍ່ແມ່ນອື່ນເດີ ເພື່ອເອີ້ນຖືກຫັ້ນນະ. ໂດຍ. ກະຊັ້ນເຮົາເປັນອ້າຍແລ້ວຊັ້ນ. ໂດຍ. ໂດຍ. ບ່າວຕູນນີ້ກະ 29 ປີແລ້ວເດີ. ໂດຍ. ເປັນອ້າຍແລ້ວຊັ້ນ. ໂອ້ ນ້ອງໄດ້ 27 ປີ. ໂດຍ. ໄດ້ລູກສາມຄົນ. ຕອນນີ້ຢູ່ເຮືອນຈັກຄົນນະ ຂໍຖາມແດ່? ສີ່ຄົນລວມທັງແມ່. ໂອ້ ສີ່ຄົນລວມທັງແມ່. ໂດຍ. ຂໍຖາມແດ່ຊັ້ນ ແລ້ວຜົວເດ້ ຜົວນ້ອງເດ້? ກໍບໍ່ຮູ້ເດ້ ບໍ່ຮູ້ຊິບອກຈັ່ງໃດ. ອ້າວ ເພາະມັນຫຼາຍຢ່າງເດ້ ວ່າເຮົາບໍ່ຖືກກັນເດ້. ອໍ ໂດຍໆ ເອົ້າ ບໍ່ເປັນຫຍັງ ກະຖ້າບອກບໍ່ໄດ້ກໍບໍ່ເປັນຫຍັງ. ໂດຍ. ກໍຄືຊິວ່າງ່າຍໆ ຕອນນີ້ກໍຕ່າງຄົນຕ່າງຢູ່. ແມ່ນ. ແລ້ວກໍລູກນີ້ແມ່ນທາງນ້ອງລ້ຽງຜູ້ດຽວເລີຍ? ໂດຍ. ທາງຜົວກໍບໍ່ມີເລີຍ? ບໍ່. ໂອເຄ ໂອເຄ ເອົາ ມີແຕ່ວ່ານ້ອງຫົດຜັກແລ້ວກ່ອນ ແລ້ວກະໄປຫາໝ່ອງຄຸຍກັນຈັກເລັກຈັກນ້ອຍ. ໂດຍ. ໂດຍ ເອົາ ຫົດຜັກກ່ອນ. ນີ້ ຜັກນີ້ປູກເອງບໍ່? ປູກເອງ. ປູກເອງ ເຮັດເອງ ກິນເອງ. ໂດຍ. ຂາຍບໍ່ ຫຼືວ່າໄດ້ກິນເອງເລີຍ? ບໍ່ ບໍ່ໄດ້ຂາຍ ປູກເພື່ອໃຫ້ລູກກິນນະ. ໂອ້ ຂາຍພໍໄດ້ກິນ. ໂດຍ. ກໍງາມຢູ່ເນາະ. ໂດຍ. ຄືຈັ່ງຊີ້ ມະເຂືອນີ້ໃຊ້ເວລາຈັກເດືອນນະ ຈຶ່ງໄດ້ສ່ຳນີ້? ປະມານ 2 ເດືອນ. 2 ເດືອນບໍ່ນີ້? ໂດຍ. ໂອ້ ໄວນະເນາະ ຫົດເຊົ້າແລງເລີຍ. ແມ່ນ. ນ້ຳທີ່ຫົດນີ້ແມ່ນນ້ຳຫຍັງ ນ້ຳຫ້ວຍບໍ່? ນ້ຳປະປາ. ອໍ ນ້ຳປະປາ ນ້ຳປະປານີ້ເສຍເງິນເດ້ເນາະ. ໂດຍ ເສຍເງິນ. ເອົ້າ ຄືບໍ່ລົງໄປເອົານ້ຳຫ້ວຍ ອັນຈຶ່ງບໍ່ເສຍ? ເຮົາບໍ່ມີເງິນຊິຊື້ໂຟມເດ້. ມັນຕ້ອງໃສ່ໂຟມຂຶ້ນມາພີ້. ແມ່ນ. ບາງຄົນເຂົາກໍໃສ່ໂຟມ ແບບວ່າເຂົາມີເງິນເຂົາຊື້ໂຟມມາໃສ່ ແຕ່ວ່າເຮົາ ໂດຍ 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 ເຮົາໃສ່ນ້ຳປະປາ ແຕ່ວ່ານ້ຳປະປາເຮົາກໍຕ້ອງໄດ້ເສຍເງິນອີກ. ແລ້ວກໍນ້ຳປະປາເຮົາກໍຍັງຕິດໜີ້ອີກ. ຕິດໜີ້? ໂດຍ. ໂອ້ ເພິ່ນໃຫ້ຕິດໜີ້ເທົ່າໃດລະ? 2 ລ້ານ ແຕ່ວ່າເອື້ອຍຈ່າຍໄດ້ແຕ່ລ້ານໜຶ່ງ ແລ້ວກໍຍັງລ້ານໜຶ່ງ. ຍັງຄ້າງລ້ານໜຶ່ງ. ແມ່ນ. ເອົາໆ ກໍເພິ່ນກໍໃຈດີຢູ່ ເພິ່ນໃຫ້ຕິດໜີ້. ເອົາ ພີ່ນ້ອງເອີຍ ນີ້ ທາງແມ່ເພິ່ນກໍຫົດຜັກ ແຕ່ຍັງບໍ່ເຫັນນ້ອງທະນາເພິ່ນ. ບ່າວຕູນຊິໄດ້ເຫັນຢູ່ບໍ່ມື້ນີ້ ພີ່ນ້ອງເອີຍ? ນ້ອງທະນານີ້ ກໍເຫັນແຕ່ນຳນ້ອງ ບ່າວຕູນຊິນປາກແລ້ວ ເອີ້ນເອື້ອຍ ຊິນປາກເດ້. ເອີ້ນຈັ່ງໃດກໍໄດ້. ນາຍ ເອີ້ນນ້ອງຫັ້ນແຫຼະ ເພາະວ່າອາຍຸເຈົ້ານ້ອຍກວ່າຂ້ອຍເດ້. ເອີ້ນນ້ອງ. ເອົາ ເພື່ອເປັນການບໍ່ເສຍເວລາ ໃນກັບການລໍຖ້ານ້ອງທານານີ້ ບໍ່ເຫັນພີ່ນ້ອງເອີຍ ຈັກໄປໃສ. ເຫັນບໍ່ມື້ກີ້ນີ້ຢູ່ໃສ? ໄປເຂົ້າຫ້ອງນ້ຳ. ເອີ ນ້ອງເພິ່ນໄປເຂົ້າຫ້ອງນ້ຳ. ເອົາ ພີ່ນ້ອງເອີຍ ເພື່ອໃນລະຫວ່າງນີ້ ໃນລະຫວ່າງແມ່ເພິ່ນຫົດຜັກ ກະລໍຖ້ານ້ອງຈັນທະນາມາກ່ອນພີ່ນ້ອງເນາະ. ເອົາ ບາດນີ້ພີ່ນ້ອງເອີຍ ເອີ ຖ້ານ້ອງຈັນທະນາເພິ່ນບໍ່ມາຈັກເທື່ອພີ່ນ້ອງ ແມ່ເພິ່ນກໍຈົນຫົດນ້ຳຈົນແລ້ວແຫຼະ ຫົດນ້ຳຈົນແລ້ວ. ຈັກນ້ອງເພິ່ນໄປໃສເດພີ່ນ້ອງເອີຍ ຫຼືວ່າເພິ່ນອາຍບໍ່? ເອີ ເວົ້າແລ້ວກໍແມ່ນບໍ່ຄົນນີ້ ນ້ອງຈັນທະນາ? ແມ່ນ ບໍ່ນອນ ບໍ່ຈັກ. ໂອ້ ເອີ ມານີ້ ມານີ້ລະ ມານີ້. ເອີ ສົງໄສລາວນອນ ນອນ ບໍ່? ສະບາຍດີເດີ. ສະບາຍດີ. ເອີ ໄປໃສມາລະ? ນອນ ນອນບໍ່? ໂອ້ ນ້ອງເພິ່ນນອນ. ເອີ ເຂົ້າຫ້ອງນ້ຳ. ເນາະ ນ້ອງເພິ່ນນອນ ເມື່ອຍເກັບຫອຍບໍ່ຈັກ. ໄດ້ຫຼາຍບໍ່ເນາະຫອຍ? ໄດ້ໜ້ອຍດຽວພີ່ນ້ອງເອີຍ. ເພິ່ນເມື່ອຍ ເພິ່ນເກັບຫອຍ ສົມພໍດອກ ແບບບໍ່ອອກມາ ແທ້ໆກໍຢູ່ໃນເຮືອນພຸ້ນ. ເອີ ເນາະ ເມື່ອຍບໍ່ຕອນນີ້ ເມື່ອຍບໍ່? ຮູ້ສຶກເມື່ອຍບໍ່ ຈຶ່ງຢາກນອນ? ນ້ອງເພິ່ນເມື່ອຍ ຢາກໃຫ້ນ້ອງເພິ່ນພັກຜ່ອນບໍ່ເນາະ ເມື່ອຍ. ຢ່າເມື່ອຍເດີ. ນ້າບ່າວຂໍລົບກວນໜ້ອຍໜຶ່ງ ຂໍເວລາໜ້ອຍໜຶ່ງເດີ. ເອົາ ອີຫຍັງ? ໃສ່ໄມ້ໃຫ້ເພິ່ນ ຊິໄປໄລ່ໄກ່ກ່ອນ. ໄປໄລ່ໄກ່. ອໍ ໂດຍໆ ໄດ້ ໄດ້ ໄດ້. ເອົາ ນາງປະກວດອັນໄປເດີ. ເອົາ ໄປນັ່ງຄຸຍຢູ່ພຸ້ນກໍໄດ້ເນາະ ລະ ໄປ ໄປຫາບ່ອນນັ່ງຄຸຍຢູ່ຫັ້ນ. ເອີ ລະ ນ້າບ່າວຂໍຖາມແດ່ ຢູ່ເຮືອນລະນີ້ເຮັດວຽກຈັກຄົນ? ສອງຄົນ. ໂອ້ ສອງຄົນ. ໂດຍ. ໃຜແດ່? ແມ່ກັບຫຼານ. ໂອ້ ມີແຕ່ແມ່ກັບຫຼານບໍ່ເຮັດວຽກ? ໂດຍ. ຫຼານເຮັດວຽກເປັນຢູ່ບໍ່? ເປັນ. ອໍ ແມ່ນໃຜພາເຮັດ? ແມ່. ແມ່ບໍ່? ໂດຍ. ເກັ່ງເນາະ ເຮັດ ນ້ອງເພິ່ນກະ ໂອ້ ແລ້ວກະ ນ້າບ່າວຂໍຮູ້ແດ່ ພວກຫຼານເຮັດວຽກຫຍັງແດ່ກັບແມ່ຫັ້ນບໍ່? ເຮັດວຽກຫຍັງແດ່? ຮູ້ບໍ່? ແບບວຽກຫຍັງແດ່ທີ່ແມ່ເຄີຍພາເຮັດ? ບໍ່? ຄືແບບຢູ່ເຮືອນຢູ່ຊານນີ້ກະມີບໍ່? ແມ່ເພິ່ນພາເຮັດຫຍັງແດ່? ອ້າວ ນັ່ງກໍໄດ້ ບໍ່? ຕັກນ້ຳ ລ້າງຖ້ວຍ. ເອີ ຕັກນ້ຳ ລ້າງຖ້ວຍ ໜຶ້ງເຂົ້າ ໜຶ້ງເຂົ້າ ຫົດຄະນານ. ໂອ້ ຫົດຄະນານ. ໂດຍ. ເອີ ຄືນ້າບ່າວເຫັນນັ້ນ ຢູ່ບ້ານພວກຫຼານນີ້ ມີຄືຊິສວນຢາງພາລາ ຫຼານເຄີຍໄປກຣີດຢາງບໍ່? ບໍ່. ບໍ່ເຄີຍເນາະ. ເພາະວ່າຍັງນ້ອຍເນາະ. ໂດຍ. ຍັງນ້ອຍ ຍັງບໍ່ສາມາດໄປໄດ້ພີ່ນ້ອງເອີຍ. ໂອເຄ ເອົາ ບາດນີ້ກະບໍ່ໄດ້ມີຫຍັງຫຼາຍ ທີ່ມາມື້ນີ້ກະຊິມາຖາມ ເຫັນແລ້ວບໍ່ໄມ້ຫັ້ນ? ເຫັນ. ເຫັນບໍ່? ດີໃຈນຳເດີ. ໂດຍ. ຫຼານຮູ້ສຶກຈັ່ງໃດ ເຫັນໄມ້ ໄດ້ໄມ້ແລ້ວ? ດີໃຈ. ດີໃຈເນາະ. ຊິໄດ້ເຮືອນຢູ່ແລ້ວເດ້ບັດນີ້. ອາດຈະບໍ່ໄດ້ເລີຍ ແຕ່ກະມີຄວາມຄືບໜ້າແລ້ວ ຊິໄດ້ເຮືອນ ເພາະວ່າໄມ້ມາແລ້ວ. ພວກຫຼານຢູ່ເຮືອນມີຈັກຄົນ? ສີ່. ສີ່ເນາະ. ເອົາ ຂໍໂທດຫຼາຍໆເດີທີ່ຖາມເລື່ອງພໍ່. ຫຼານເຄີຍເຫັນພໍ່ບໍ່? ເຄີຍ. ເຄີຍ. ຄົນບ້ານໃດພໍ່? ກະປື. ອໍ ຄົນບ້ານກະປື. ເອົາ ບໍ່ຖາມຫຼາຍ ຢ້ານມັນຊິຕຳໃຈນ້ອງນຸ່ງພີ່ນ້ອງເອີຍ. ກໍມີແຕ່ບ່າວຕູນກໍປະມານນີ້ພີ່ນ້ອງ. ຊິມາອັບເດດເບິ່ງທາງນ້ອງເພິ່ນ ບ່າວຕູນກໍບໍ່ເຄີຍເຫັນຈັກເທື່ອ ແຕ່ວ່າເຫັນແວບໆ ຜ່ານໆ ມື້ກີ້ນີ້ ຕອນໄປກັບບ່າວເຈັບ ໄປເອົາເຄັກໃຫ້ບ່າວເມກ ເຫັນນ້ອງເພິ່ນມາແຕ່ເກັບຫອຍ. ໄດ້ຫຼາຍບໍ່ຫອຍນະ? ບໍ່. ໄປກັບນ້າສາວ ກໍຄືນ້ອງພີນພີ່ນ້ອງ. ໄປເລື້ອຍໆບໍ່ເກັບຫອຍນະ? ຫື? ເກັບຫອຍນີ້ໄປເລື້ອຍໆບໍ່? ໂດຍ. ຫຼານຍັງຮຽນບໍ່? ຍັງ. ຮຽນຫ້ອງໃດລະ? ປ.4. ໂອ້ ຫ້ອງ ປ.4 ອາຍຸຈັກປີແລ້ວລະ? 11. ໂອ້ 11 ປີ ຮຽນຫ້ອງ ປ.4 ຮຽນຢູ່ກັບບ້ານນີ້. ໂດຍ. ກໍສົມມຸດວ່າຫຼານມີເງິນມີຄຳຮຽນ ຫຼານຮຽນຈົບ ຫຼານຢາກໄປຮຽນຫຍັງຕໍ່ ຕາມຫຼານຄິດ? ຮະ? ໝໍ. ໝໍ? ໂດຍ. ບໍ່ ຄວາມຝັນເປັນໝໍ. ໂດຍ. ເອົາ ໃຫ້ໄດ້ເດີ. ໂດຍ. ຄວາມຝັນເປັນໝໍ ຕອນນີ້ 11 ປີ ຮຽນຫ້ອງ ປ.4 ໃຊ້ເວລາໃນການເດີນທາງຈົບ ມ.7 ຍັງອີກ 8 ປີ ຫຼານຈົບ ມ.7 8 ປີນີ້ ຫຼານຢູ່ອາຍຸ 18 ປີ ບາດນີ້ 19 ປີ 19 ປີ ຫຼານຈົບ ມ.7 ແລ້ວ 20 ປີ ຫຼານໄປຮຽນຕໍ່ ເປັນໝໍ 4 ປີ 5 ປີ ປະມານ 25 26 ຫຼານເປັນໝໍແລ້ວບາດນີ້ ຕັ້ງໃຈເດີ. ເອົາ ບໍ່ເວົ້າໄກພີ່ນ້ອງ ບໍ່ເວົ້າເລື່ອງໝໍເລື່ອງຫຍັງດອກ ຕອນນີ້ກະຂໍໃຫ້ນ້ອງເພິ່ນໄດ້ເຮືອນໄດ້ຊານຢູ່ກໍໂອເຄລະພີ່ນ້ອງເອີຍ. ຄືເຮືອນນີ້ ຫຼານຢາກໄດ້ແບບໃດເຮືອນນີ້? ແບບນີ້ ໄດ້ໄມ້ແຫຼະ ຢາກໄດ້ແບບໃດເຮືອນ? ບໍ່ຮູ້. ບໍ່ຮູ້. ແລ້ວແຕ່ວ່າທີມງານເຮັດໃຫ້ເລີຍ. ໂດຍ ເອົາ ມີແຕ່ຈັ່ງຊັ້ນນະເດີ. ນ້າບ່າວກໍຊິກັບກ່ອນ. ເອົາ ຄັນນ້າບ່າວກັບນີ້ ຫຼານຊິເຮັດຫຍັງບັດນີ້? ໜຶ້ງເຂົ້າຕັກນ້ຳ. ໜຶ້ງເຂົ້າຕັກນ້ຳຊ່ວຍແມ່. ໂດຍ. ຂະຫຍັນເນາະ ເພາະວ່າຊິແມ່ນ ເພາະວ່າສວນນີ້ກໍແມ່ເພິ່ນຫົດແລ້ວພີ່ນ້ອງເອີຍ ກໍນ້ອງເພິ່ນຊ່ວຍໜຶ້ງເຂົ້າບາດນີ້ ຊ່ວຍແມ່. ດີໆ ຊັ້ນ ຄັນຊັ້ນນ້າບ່າວກັບກ່ອນເດີ. ໂດຍ. ໂດຍ ໄປກ່ອນຊັ້ນ ຈັ່ງໃດກໍສູ້ໆເດີ. ໂດຍ. ຢ່າທໍ້ເດີ ນ້າບ່າວມາຊື່ໆ ບໍ່ໄດ້ມີຫຍັງເດີ. ໂດຍ. ນ້າບ່າວຊື່ບ່າວຕູນເດີ. ໂດຍ. ບ່າວຕູນ ຜູ້ທີ່ເຄີຍມາຫານີ້ ບ່າວຕຽງ ບ່າວນຸ່ງ ບ່າວເຈັບ ບ່າວເມກ ເຫັນບໍ່? ອັນນີ້ນະບ່າວຕູນ. ດຽວໂອກາດໜ້ານ້າບ່າວຊິມາໃໝ່ເດີ. ໂດຍ. ໄປກ່ອນນະ. ໂອເຄພີ່ນ້ອງເນາະ ກະຈາກການສອບຖາມຈາກທີມງານ ແລ້ວກະທັງແມ່ນ້ອງເພິ່ນ ແລ້ວກະນ້ອງເພິ່ນ ບ່າວຕູນກໍບໍ່ໄດ້ຖາມເບື້ອງເລິກເບື້ອງຫຼັງຫຼາຍ ບໍ່ໄດ້ເຈາະຫຼາຍ ເພາະວ່າເນື່ອງຈາກວ່າທີມງານກະໄດ້ຖາມໄປແລ້ວ ແຕ່ກະອັບເດດ ຕ້ອງໄດ້ອັບເດດໃຫ້ເບິ່ງ ເພື່ອວ່າມີພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານທີ່ໄດ້ເຫັນຄລິບບ່າວຕູນ ທີ່ໄດ້ຜ່ານມາເຫັນຄລິບບ່າວຕູນ ແລ້ວກະມີນ້ຳຈິດນ້ຳໃຈຢາກຈະຊ່ອຍເຫຼືອທາງນ້ອງເພິ່ນພີ່ນ້ອງເນາະ. ກະສຳລັບຕອນນີ້ນ້ອງເພິ່ນແມ່ນສຳລັບໄມ້ເສົາ ໄມ້ຕີນເສົາ ໄມ້ສຳລັບຍໍຂຶ້ນຫັ້ນນະ ສຳລັບຍໍຂຶ້ນແລ້ວກະຕັ້ງຂຶ້ນນີ້ແມ່ນມີແລ້ວ ຄົບແລ້ວ ຍັງແຕ່ປະເພດແອ້ມ ປະເພດມຸ້ງ ອັນນີ້ແມ່ນຍັງ ແລ້ວກະປະເພດປະຕູແມ່ນຍັງ. ອັນນີ້ແມ່ນເວົ້າສະເພາະແຕ່ເຮືອນໃຫຍ່ ບໍ່ໄດ້ເວົ້າເຮືອນຄົວພີ່ນ້ອງເນາະ. ແລ້ວກະໜ້າສົງສານຢູ່ນ້ອງເພິ່ນ ແລ້ວກະແມ່ນ້ອງເພິ່ນ ຢູ່ແຕ່ແມ່ແລ້ວກະລູກຕາມລຳພັງພີ່ນ້ອງ ບໍ່ມີເສົາຫຼັກໃນຄອບຄົວ ກໍຄືຜົວບໍ່ຢູ່ພີ່ນ້ອງ. ບ່າວຕູນກໍບໍ່ກ້າຖາມທາງແມ່ເພິ່ນຫຼາຍເກີນໄປ ເພາະວ່າຢ້ານວ່າມັນຊິໄປຕຳກະຈິດກະໃຈແມ່ນ້ອງເພິ່ນ ຢ້ານວ່າຊິໄປຕຳຄວາມຮູ້ສຶກແມ່ນ້ອງເພິ່ນພີ່ນ້ອງເນາະ. ບ່າວຕູນກໍ ທຳອິດກໍຖາມ ແຕ່ວ່າຢຸດເລີຍ ເພາະເຫັນແມ່ນ້ອງເພິ່ນຄືແບບຊິໄຫ້ອີ່ຫຍັງ ກໍເລີຍບໍ່ໄດ້ຖາມພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ແຕ່ວ່າຝາກທາງຄອບຄົວນ້ອງຈັນທະນາເພິ່ນ ຜູ້ໃດທີ່ຢາກຈະຊ່ອຍນ້ຳຈິດນ້ຳໃຈ ຜູ້ລະເລັກລະນ້ອຍ 10 20 ພັນ ຫຼືວ່າ 10 20 ບາດ ກໍສາມາດຕິດຕໍ່ຫາບ່າວຕູນ ແລ້ວກະທີມງານໄດ້ຕະຫຼອດເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບໄວ້ນີ້ກ່ອນ ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ສະບາຍດີເດີພີ່ນ້ອງ. ໄປ ເພາະວ່າຊິໄດ້ເດີນທາງໄປຫານ້ອງອັບດຸນພີ່ນ້ອງ ຢ້ານມັນມືດມັນຄ່ຳພີ່ນ້ອງ. ໄປ.